ນີ້ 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 ປາດ ໂຕໃຫຍ່ຂະໜາດ ເອີຍ ເອີຍ ສະມາມານຂະໜາດ. ມື້ນີ້ຈະໄປສະປາຄໍ່ເນາະ ພີ່ນ້ອງເນາະ ເຫັນມັນບວດພີ່ນ້ອງເອີຍ ເບິ່ງຄືມັນຊິມີເນາະ ຈັກຊິມີຈັກບໍ່ເນາະ ນ້ຳກໍບັກຫຼາຍໆ ສະນີ້ຄົນດຽວເອງເນາະ ຢູ່ນາເນາະ ນາຫວ້າເນາະ. ເມື່ອຍຫຼາຍພີ່ນ້ອງ ສະຄົນດຽວນີ້ເນາະ ມັນບໍ່ມີຜູ້ໃດມາສະນຳ ເພື່ອຊິສະເບິດເນາະ ຢູ່ໜອງ ໜອງໜຶ່ງກໍນ້ຳບັກຫຼາຍໆເນາະ ເພື່ອຊິໄດ້ປາ ຈັກຊິມີຈັກບໍ່ເນາະ ພີ່ນ້ອງເນາະ. ຖືກໂຕບັກໃຫຍ່ກໍບໍ່ເນາະ ໂອ້ຍ ມັນມີປາໄປຈັ່ງໃດ ສະເມື່ອຍ ເສຍເມື່ອຍພໍດີດອກແລ້ວ. ນ້ຳເໝັນກຸຍຫຼາຍໆ ພີ່ນ້ອງ ຄວາຍມັນນອນ. ນີ້ ອັນນີ້ກໍຢູ່ແຖວນາຫວ້າເນາະ ແຖວນີ້ນີ້ ຄວາຍງົວຫຼາຍ. ໂອ້ຍ ເມື່ອຍເນາະພີ່ນ້ອງເນາະ ໂອ້ຍ ປາຊິວພີ່ ໂອ້ຍ. ປາຊິວກໍມີເນາະ ເມື່ອຍເດ້ ບໍ່ມີແຮງນີ້ ເອົ້າ ປາ ເອົ້າ ປາຄໍ່ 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 ນີ້ ໄດ້ໂຕໜຶ່ງນີ້. ໃສ່ເມຍໃສ່ນີ້ ເອົາປານີ້ກ່ອນ ນີ້ປາຄໍ່ເນາະ ເບິ່ງ ປາຄໍ່ນີ້ເນາະ ຂັງມັນໄວ້ນີ້ກ່ອນເນາະ ໄດ້ໂຕໜຶ່ງແລ້ວນີ້ ມັນອອກບໍ່ໄດ້ດອກ ຄິດວ່າປາຊິວເນາະ ຄິດວ່າປາຊິວໃຫຍ່ ຊິເປັນປາຄໍ່ເນາະ. ນີ້ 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 ໂອ້ຍ ມັນບອດເນາະ ຊາວກ່ອນນະ ຍັງຫຼາຍຢູ່ ມັນຕາຍ ໃສ່ລະ. ນີ້ ນີ້ ໄດ້ເນາະ ໂຕໜຶ່ງເນາະ ພີ່ນ້ອງເນາະ ມ້ຽນກ່ອນ ສອງໂຕເນາະ. ນ້ຳບົກແລ້ວເນາະ ນີ້ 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 ໃສ່ລະ ນີ້ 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 ນີ້ໄດ້ລະ ປາຄໍ່ເນາະ ໂຕບັກໃຫຍ່ເນາະ ເອົາໄວ້ເນາະ ໂອ້ຍ ປາຄໍ່ນີ້ ສາມໂຕເນາະ. ປາ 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 ໃສ່ລະ ໂຕບັກໃຫຍ່ ບັກໃຫຍ່ ບັກໃຫຍ່ນີ້ ນີ້ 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 ໃສ່ລະ ຮະ. ໄປໃສລະ? ນ້ຳຍັງຫຼາຍ. ສາກ່ອນບາດໜຶ່ງ. ນີ້ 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 ປາດ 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 ໂຕໃຫຍ່ຂະໜາດ. ເອີຍ ເອີຍ ສະມາໝານຂະໜາດ ໝານຂະໜາດເນາະ. ໂອ້ຍ ປາຄໍ່ສ່ຳຂອງຜູ້ໃດເດ້ເນາະ. ສາມໂຕ. ໝານຂະໜາດເນາະ ນ້ອງນີ້ໝານຂະໜາດ. ເບິດແລ້ວບໍ່ເນາະ? ສະມື້ນີ້ຄືຊິເຫັນເນາະ ພີ່ນ້ອງເນາະ ບໍ່ຫຼາຍກໍໄດ້ໂຕໜຶ່ງເນາະ. ບໍ່ວ່າທີ່ຊິບໍ່ມີ ສະເມື່ອຍດີດອກເດ້. ຢ້ານປາອອກເນາະ ຄ່ອຍສະເນາະ. ເອີ ປາຊິວ. ນີ້ ໄປແລ້ວ ໄປແລ້ວ. ໂອ້ຍ ນ້ຳ ນ້ຳ ນ້ຳຫຼາຍ ເອົາມັນບໍ່ໄດ້ນີ້. ໂອ້ຍ ມັນປວດແຂນຫຼາຍ ພີ່ນ້ອງເນາະ. ໂອ້ຍ ໜັກຫຼາຍໆ ສະປານີ້ກໍບໍ່ໄດ້ເລີຍ ເມື່ອຍ ສະຄົນດຽວນີ້ເປັນບ້າ. ເມື່ອຍແຮງເລີຍ. ຈະໄປໃສ່ເບິດເລີຍເນາະ. ເບິ່ງກ່ອນເນາະ ລະເພາະ ປາຊິວນ້ອຍ ໂອ້ຍ ປາປົກນ້ອຍ. ນີ້ ນີ້ ໂຕບັກໃຫຍ່ ຕາຍ ໝານອີກແລ້ວ. ເອົາ ເອົາໄປ ໄປ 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 ນີ້ ໄດ້ໂຕໃໝ່ມາອີກລະ. ຈົນຍາວເນາະ ຕີນຂ້ອຍຢຽບເນາະ. ຈ້າ ໃຊ່ລະ ນີ້ ໄດ້ສອງໂຕ ມາເນາະ. ໂອ້ຍ ສ່ຳຂ້ອຍບໍ່ຈັກເດ້. ໂອ້ ຫົກໂຕເນາະ. ໂອ້ ແຕ່ໂຕໃຫຍ່ອີ່ຫຼີໂຕນີ້. ສະລອງເບິ່ງເນາະ ຄະລຳ ຄະລຳພໍອີກເນາະ. ນ້ອງນີ້ໝານຂະໜາດ ນ້ອງນີ້ ບໍ່ມີປາດຸກ ປາຊິວ ປາຊິວກໍມີເນາະ ປາຂາວນ້ອຍກໍມີ. ໂອ້ຍ ປວດແຂນແຮງລະ ຕາຍ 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 ໂອ້ຍ ຄືຊິເບິດເນາະ. ປາທີ່ໄດ້ເນາະ ຫ້າຫົກໂຕເນາະ ກໍຊິເອົາໄປປີ້ງກິນເນາະ. ຊິຫາເກັບຟືນເນາະ ມາປີ້ງຈີ່ກິນເນາະ. ໄດ້ກະປູນີ້ ປູໂຕໜຶ່ງ. ໝານອີ່ຫຼີເວີຍ ໂຕບັກໃຫຍ່ບັກໃຫຍ່ ພຸ້ນ ເຫັນບໍ່? ຊິໄປປີ້ງກິນເນາະ ປີ້ງກີ່ກິນເນາະ. ໃຊ້ອັນໄມ້ແປດດິ. ເຮົາມາຫຼິ້ນມາຫົວຊື່ໆເນາະ ບໍ່ຄິດວ່າຊິໄດ້ປາເນາະ ມາຫຼິ້ນເນາະ ມາສະລອງເບິ່ງເນາະ ບໍ່ຄິດວ່າຊິໄດ້ປາຫຼາຍປານ ຝົນກໍຕົກ. ແຫ້ງຢູ່ບໍ່? ຍ່ອຍເດ້. ຂ້າງມັນເນາະ ໂອ້ຍ ຄັກອີ່ຫຼີ ອ່ອຍມັນ ຈັ່ງຊີ້. ໂອ້ ເກືອບເຫັນເລີຍກັບໄຜເນາະ ເກືອບໄດ້ໃຊ້ສູດບູຮານເນາະ ເອົາໄມ້ສີກັນເນາະ ຈັກຊິລຸກຈັກບໍ່ເນາະ ຖືກນ້ຳເບິດນີ້. ໂອ້ຍ ມັນຢາກລຸກປານໃດເດ້. ມັນຄື ຝົນຕົກກໍຍັງບໍ່ຢູ່ເນາະ. ເອົາ ເອົາຖິ້ມຕົວ ໃສ່ມັນດອກ. ຈັກໜ່ອຍຊິມາປີ້ງໃຫ້ເບິ່ງເນາະ ຖ້າໄຟມັນລຸກກວ່ານີ້ເນາະ. ລ້າງກ່ອນ ມັນຄາວຫຼາຍໆ. ເບິ່ງ ໂອ້ຍ ດິນອັນນີ້ເນາະ. ເອົາປາເນາະ ປາໃສ່ເນາະ ເຮັດໜາໆເລີຍ. ປາຄໍ່ເນາະ ໃສ່ສູດບູຮານເນາະ ເຮັດລອງເບິ່ງວ່າຊິເປັນກິນບໍ່. ນີ້ຫາງມັນ ໂຕບັກໃຫຍ່. ຊົງຊິແຊບ. ໂອ້ຍ ຄັນບໍ່ມີຂອງແກ້ມນີ້ ຂີ້ດິນກິນເລີຍລະ. ປານຫົວຂ້ອຍເນາະ ເຈົ້າ ຈະເປັນຄືເວີຍ. ໂອ້ຍ ປາຄໍ່ນະ ເຮັດກິນກັບນ້ອງພອນຄືຊິແຊບເນາະ. ໂອ້ຍ ຢາກໃຫ້ນ້ອງພອນເດ້ມາກິນນຳເນາະ. ອັງກື ອັງກືເລີຍນີ້. ຕາຍ ປົງກ່ອນເນາະ. ໂອ້ຍ ໄຟຊິມອດເບິດແລ້ວ. ໂອ້ຍ ໂອ້ ເຫັນແຕ່ຫາງເນາະ ໄດ້ຕົວໜຶ່ງເນາະ. ໄຟລຸກແຮງແລ້ວເນາະ ປະໄວ້ເນາະ ປະມານ 30-40 ນາທີເນາະ ດຽວຄ່ອຍເອົາມາແກະກິນ. ໄກ່ກໍຊິສຸກແລ້ວເນາະ. ສາວພອນກໍບໍ່ມາກິນນຳແລ້ວເນາະ. ໂອ້ຍ ສາວພອນເອີຍ ຢູ່ນາມາກິນນຳອ້າຍນີ້ເດີ ກິນປານີ້ ປາຄໍ່ບັກໃຫຍ່ນີ້. ໂອ້ຍ ໄຟ ຫ້ງເນາະ. ສຸກແລ້ວເນາະນີ້ເນາະ. ໂອ້ຍ ຕາຍ ໂອ້ ຕາ ຄັກອີ່ຫຼີ. ໂອ້ ກິ່ງຂະໜາດ ແມ່ນມັນກະຫຳແລ້ວເນາະ. ຕາຍ ໂອ້ ຕາຍ. ຮ້ອນຂະໜາດ ໂອ້ຍ. ໂອ້ຍ. ໂອ້ຍ ເປັນຢູ່ບໍ່ກິນນີ້? ໂອ້. ສຸກຄັກຂະໜາດ ກິນຄຳນີ້ຄິດຮອດສາວພອນເດ້ເນາະ. ຂີ້ດິນ. ໂອ້ ໂອ້. ຄວາມແຊບ. ຢາກໃຫ້ສາວພອນໄດ້ມາກິນນຳເນາະ ກິນຄົນດຽວມັນແຊບ. ໂອ້ຍ ຂີ້ດິນ. ໂອ້ຍ ໂອ້ຍ ຮ້ອນຫຼາຍໆເນາະ. ໂອ້ຍ ນີ້. ໂອ້ຍ ຫອມຄືປາຄໍ່ນີ້ເດ້. ອ້າ ມີແຕ່ຂີ້ດິນ ບໍ່ແຊບເດ້. ໂອ້ ຄັກຂະໜາດ. ໂອ້ຍ ໂອ້ ຄັກອີ່ຫຼີ. ຮອດເນາະ ສູດບູຮານນີ້. ໂອ້ຍ ຂີ້ດິນ. ໂອ້ຍ ໂອ້ຍ ຕາຍ. ວ້າ ແຊບອີ່ຫຼີພີ່ນ້ອງ. ປາຄໍ່ນີ້ໃຫຍ່ເນາະ ສາວພອນມັກຂະໜາດນີ້. ນີ້ປາກໍເບິດແລ້ວເນາະ. ໂອ້ຍ ມັນມີແຕ່ຂີ້ດິນເນາະ ເປື່ອຍເບິດແລ້ວ ບໍ່ເປັນກິນ. ປາກໍຍັງເຫຼືອເທົ່ານີ້ເນາະ ສ່ຳເຮັດກິນຢູ່ບ້ານເນາະ. ຢ່າລືມເນາະພີ່ນ້ອງເນາະ ຢ່າລືມກົດໄລກົດແຊເນາະ ກົດ Subscribe ເນາະ. ມາສ່ຳນີ້ກໍເບິດແລ້ວເນາະ ມື້ນີ້ກໍປານີ້ກໍຊິເອົາມາກິນຢູ່ເຮືອນເນາະ. ຍັງສີ່ໂຕເນາະ ສີ່ໂຕຫ້າໂຕເນາະ. ຢ່າລືມກົດໄລກົດແຊເນາະພີ່ນ້ອງເນາະ. ຄລິບນີ້ກໍມີພຽງເທົ່ານີ້ເນາະ ຂໍລາໄປກ່ອນ ບາຍບາຍ.